ໂອ້ຍ ສຽງເດັກນ້ອຍແຊວໆຢູ່. ເຂົາເອົານ້ຳ. ເຢັນອີ່ຫຼີ. ໃຊ້ ຖ້າເອົານ້ຳນີ້ກິນ ເອົາຢູ່ນີ້ເລີຍບໍ່ລະ? ໂດຍ. ວ່າໃສອີ່ຫຼີ. ມື່ນບໍ່ເຮີ້ຍ ເບິ່ງອ້າຍຢຽບນີ້. ເຮີ້ຍ ເອີຍ ໂອ້ ໃສອີ່ຫຼີເນາະ. ນີ້ເຫັນທັງໂງ່ນຫີນພີ່ນ້ອງເອີຍ. ລະວັງໄມ້ເຮຍເດີ ໄວ້ລະກ່ອນ. ຈັກປີແລ້ວເຈົ້າກິນຢູ່ນີ້? ຕອນເດັກພຸ້ນແຫຼະ. ຮະ? ແຕ່ຍັງນ້ອຍໆ ແຕ່ຍັງນ້ອຍໆໂພດ. ໂດຍ. ໄດ້ຮຽນຢູ່? ຮຽນຢູ່. ຮຽນຮອດໃສເກາະ? ປ.4. ຮຽນຮອດ ປ.4 ສ່ຳກັນ. ຂ້ອຍກໍຮຽນ ປ.4 ຈົບ ປ.4 ຫຼືຈົບບໍ່ ຫຼືບໍ່ຈົບ? ຈົບ. ຈົບ. ໂດຍ. ອອກບັດນີ້. ອອກ. ເປັນຫຍັງຈັ່ງອອກ? ບໍ່ມີເງິນຊິໄປ. ແຕ່ວ່າກໍອ່ານໄດ້ຂຽນອອກແລ້ວ. ມັນຍັງບໍ່ທັນ ລະວັງມັນຖືກຂາ ຕະແທງຂາເຈົ້າເອງເດ້. ເຮັດຍາກອີ່ຫຼີເນາະ ເຫື່ອແຕກເຫື່ອແຕນແລ້ວທັງ. ໄປພີ່ນ້ອງໄປ ກັບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີຕອນບັນຍາກາດຊ່ວງບ່າຍໂມງ ແດດຮ້ອນໆນະ ຈັກໜ່ອຍເດີພີ່ນ້ອງເດີ. ບໍລີເດີນທາງເຂົ້າມາໝູ່ບ້ານແຫ່ງໜຶ່ງ ຈັກລືມແລ້ວລືມເອົາຊື່ ຈຳບໍ່ຄ່ອຍໄດ້ເດ ຊື່ບ້ານນ້ອງສຸກ. ກຳລັງຊິມາຫານ້ອງສຸກພີ່ນ້ອງເອີຍເນາະ. ມື້ວານນີ້ກໍບໍລີໄດ້ມາແວະຫາເພິ່ນ ມາຖາມໄຖ່ເລື່ອງການຊ່ວຍເຫຼືອລາວຫັ້ນແຫຼະ ຖາມເລື່ອງໄມ້ເລື່ອງຕອກເລື່ອງອີ່ຫຍັງຕ່າງໆ. ນ້ອງສຸກເນາະ ທີ່ບ່າວຕຽງມາພໍ້ແລກໆຫັ້ນແຫຼະພີ່ນ້ອງເອີຍ. ຫຼາຍຄົນກໍຕອນນີ້ກຳລັງເປັນເຄສໜຶ່ງທີ່ພໍ່ແມ່ພີ່ນ້ອງຕິດຕາມກັນຄ່ອນຂ້າງຫຼາຍເດ້ພີ່ນ້ອງ ຫຼາຍແຮງ. ແລ້ວກໍບໍລີເຂົ້າມາຫານ້ອງເພິ່ນເພີ່ມຕື່ມເພີ່ມເຕີມກ່ອນ ມາຫາທາງຊ່ອຍນ້ອງເພິ່ນນີ້ແຫຼະ. ກັບມື້ວານນີ້ບໍລີໄດ້ໃຫ້ພໍ່ລາວຫາເສົາຫາຫຍັງໄວ້ແດ່ເດີວ່າຊັ້ນ ຄັນວ່າມີແລ້ວຊິຊື້ມາໃຫ້ເນາະ. ລາວມີເສົາຢູ່ຫົກຕົ້ນ ແຕ່ວ່າຄັນວ່າມີອີກແຫຼະ ບໍລີຊິສັ່ງມາໃຫ້ລາວອີກຫົກຕົ້ນ. ລາວວ່າລາວຕັ້ງໃຈຊິເຮັດເຮືອນ 12 ເສົາ ເຮືອນລາວມັນຫຼາຍຄົນ ລາວວ່ານະ ຊິເຮັດເຮືອນ 12 ຕົ້ນແຫຼະ ຫາກໍຊື້ເສົາໄດ້ຫົກຕົ້ນ. ຄັນວ່າມີອີກແລ້ວບໍລີຊິສັ່ງມາໃຫ້ລາວອີກຫົກຕົ້ນວ່າຊັ້ນເນາະ. ມາເບິ່ງກ່ອນ ເພາະວ່າເງິນບໍລີນະມີຢູ່ 4 ລ້ານກີບນຳບໍລີຕອນນີ້ ຫຼືວ່າປະມານ 6,000 ບາດນີ້ແຫຼະພີ່ນ້ອງເອີຍເນາະ. ເງິນຊ່ວຍເຫຼືອນ້ອງສຸກນຳບໍລີຕອນນີ້ພີ່ນ້ອງເອີຍ. ຄັນວ່າພໍ່ລາວຫາເສົາຫາຫຍັງໄດ້ອີກແລ້ວ ບໍລີຊິໃຫ້ເພິ່ນ ອັນນ່າ ສັ່ງມາອີກຫົກຕົ້ນ ແຕ່ບໍ່ຮູ້ວ່າມັນຊິໄດ້ຫຼືບໍ່ ຫຼືຈັ່ງໃດ ແລ້ວກໍຊິປຶກສາກັບທາງອ້າຍຕຽງນຳວ່າເພິ່ນຊິວ່າແນວໃດຈັ່ງໃດ ກໍຖາມກັນກ່ອນເນາະພີ່ນ້ອງເນາະ. ຄືວ່າອ້າຍຕຽງຊິມາມື້ນີ້ບໍ່ ຫຼືຈັ່ງໃດນີ້ແຫຼະ ກໍເບິ່ງກ່ອນ ເງິນຊ່ວຍເຫຼືອນຳອ້າຍຕຽງມີບໍ່ ຫຼືວ່າຈັ່ງໃດ. ເພາະວ່າເຄສນ້ອງສຸກນີ້ຫາກໍມີແຕ່ບໍລີກັບບ່າວຕຽງມາຖ່າຍນະ ສອງຄົນ ທີມງານກໍຍັງບໍ່ທັນໄດ້ເຂົ້າມາພີ່ນ້ອງເອີຍເນາະ. ມາແລ້ວພັດຫົວບັນໄດເງີກເບິ່ງເຊີງຢູ່ ໄປທາງໃດບາດນີ້. ພີ່ນ້ອງເອີຍ ສະບາຍດີລະ. ສະບາຍດີ. ລົງເຊບໍ່? ໂດຍ. ໄປຊັ້ນນະ ຕັກນ້ຳ ນ້ຳກິນເຈົ້າບໍ່ນີ້ຫັ້ນນະ? ອັນນີ້ໄມ້ນະ ນີ້ໄມ້ກ່ອນ. ໂອ້ ບໍ່ໄດ້ມີຄຸມີຫຍັງບໍ່? ບໍ່. ໃສ່ກະຕຸກຊີ້ເລີຍພີ່ນ້ອງເອີຍ. ກະຕຸກກໍຄົນລະສີອີກເດ້ ກະຕຸກນ້ຳມັນລິນ. ພໍດີແລ້ວບໍລີກໍຊິຖືໂອກາດລົງມາເບິ່ງເຊຢູ່ບ້ານນ້ອງເພິ່ນເລີຍພີ່ນ້ອງ ຍັງບໍ່ເຄີຍເຫັນຈັກເທື່ອ. ມີແຕ່ທາງບ່າວຕຽງກັບນ້ອງເມກພາກັນລົງມາເບິ່ງ. ກໍເພິ່ນເປີດເພງສຽງດັງໆນີ້ກິນກໍໄດ້ ເປີດເພງຕາຍອະລະໄທ. ໂອເຄ ໂອ້ຍ ຢູ່ໃນນີ້ບໍ? ໂດຍ. ໂອ້ຍ ສຽງເດັກນ້ອຍແຊວໆຢູ່. ເຂົາເອົານ້ຳ. ເຈົ້າກໍມາອາບຢູ່ນີ້ບໍ່ລະ? ໂດຍ. ໂອ້ຍ ແຕ່ວ່າເດັກນ້ອຍແກ້ເປີຍຢູ່ເດ້ພີ່ນ້ອງ. ຖ່າຍຄລິບບໍ່ໄດ້ອີກນີ້ ໄປກ່ອນ ໄປ ໄປ. ຢູ່ນີ້ບໍ່ ເຈົ້າມາງົມປາກັບບ່າວຕຽງ? ໂດຍ. ອໍ ງາມອີ່ຫຼີນີ້ພີ່ນ້ອງເອີຍ. ເພິ່ນອາບນ້ຳແຕ່ແຊວຢູ່ ບໍ່ໃສ່ຮອດເສື້ອຜ້າບາດ. ກັບກ້ອງມາເທິງພີ້ກ່ອນ ພີ່ນ້ອງເອີຍ ດຽວມັນຊິເຫັນເດັກນ້ອຍ. ເຈົ້າມາ ເຈົ້າໄປຕັກໝ່ອງໃດລະ? ພຸ້ນ. ຢູ່ເທິງຊ່ຳໄດ້ບາດນີ້. ມັນກໍເດີ ມາກ່ອນ ຢູ່ເຊເດີພີ່ນ້ອງເດີ ເຊບ້ານນ້ອງສຸກ. ບໍ່ແມ່ນສຸກວັງຄູນເດ້ພີ່ນ້ອງ ສຸກອີກບ້ານໜຶ່ງ. ໂອ້ຍ ມ່ວນບໍ່ລູກເອີຍ? ຄືຊິຫຼິ້ນນ້ຳມ່ວນຄັກອີ່ຫຼີເນາະ. ບັນຍາກາດດີເຫຼືອເກີນພີ່ນ້ອງເອີຍ. ຢ່າມາຜ່ານກ້ອງອ້າຍເດີ ເຈົ້າບໍ່ໃສ່ເສື້ອ. ເອີຍ ເບິ່ງກ່ອນ ນ້ອງເພິ່ນຊິຕັກເອົາຢູ່ໃສກິນນະ. ອັນນີ້ຄືນ້ຳເຊ ຝັ່ງພຸ້ນກໍມີຜູ້ຄົນອາບ ໃນນີ້ກໍມີອາບເນາະ. ຜັກເຂົາເຈົ້າມາປູກຢູ່ຮິມນີ້ເລີຍ. ຜັກໃຜນີ້ລະ? ຜັກເຈົ້າບໍ່? ບໍ່. ບໍ່ແມ່ນອີກ. ໂດຍ. ເດີ ໂອ້ຍ ນ້ຳເຢັນອີ່ຫຼີ. ໃຊ້ ເຈົ້າເອົານ້ຳນີ້ກິນ ເອົາຢູ່ນີ້ເລີຍບໍ່ລະ? ໂດຍ. ວ້າ ໃສອີ່ຫຼີ. ມື່ນບໍ່ເຮີ້ຍ? ເບິ່ງອ້າຍຢຽບນີ້ ເຮີ້ຍ ເອີຍ ໂອ້ ໃສອີ່ຫຼີເນາະ. ນີ້ເຫັນທັງໂງ່ນຫີນພີ່ນ້ອງເອີຍ. ລະວັງໄມ້ເຮຍເດ້ ໄວ້ແລ້ວກໍຕົ້ມລົງນ້ຳຮຽບຮ້ອຍແລ້ວ. ຢູ່ເທິງມີຄົນອາບບໍ່ສະລະ? ບໍ່ຮູ້ຄືກັນ. ນ້ຳນີ້ບໍ່ເຈົ້າກິນແຕ່ເກົ່າກໍໄດ້? ໂດຍ. ພີ່ນ້ອງເອີຍ ຢູ່ເທິງມັນກໍຕ້ອງມີແລ້ວຄົນອາບ ອ້າຍວ່າ. ເດັກນ້ອຍແຊວໆຢູ່ ເອີຍ. ແຕ່ວ່ານ້ຳໃສແຮງ. ຈັກປີແລ້ວເຈົ້າກິນຢູ່ນີ້? ຕອນເດັກພຸ້ນແຫຼະ. ຮະ? ແຕ່ຍັງນ້ອຍໆ ແຕ່ຍັງນ້ອຍໆໂພດ. ໂດຍ. ເອີຍ ພີ່ນ້ອງເອີຍ ພູດຄົນລະພຸ້ນນະ ແຊວໆຢູ່ ຄົນອາບຢູ່ເທິງ. ແລ້ວເຮົາມາໂຕ່ງນ້ຳກິນຢູ່ລຸ່ມ ກໍຊິບໍ່ວ່າຕິບໍ? ໂອເຄ ພີ່ນ້ອງເອີຍ ຢູ່ໃສຈະໄປງົມປາຕອນນະ? ງົມປາຢູ່ໃສຕອນໃດກັບບໍ່ຕຽງ? ແຖວນີ້. ຢູ່ນຳໝູ່ນີ້? ໂດຍ. ກາງເວັນໄດ້ບໍ່? ບໍ່ໄດ້. ຕ້ອງກາງຄືນບໍ່? ໂດຍ. ກາງເວັນປາບໍ່ອອກ. ກາງເວັນປານອນບໍ່? ກາງເວັນປາບໍ່ອອກ. ດຽວ ອ້າຍຖາມນີ້ ນ້ຳອາບກັບນ້ຳໃຊ້ຢູ່ໝ່ອງດຽວກັນນີ້? ໂດຍ. ເຈົ້າອາບຢູ່ໃສຄັນມາອາບ? ພຸ້ນ ຢູ່ລຸ່ມ. ຢູ່ລຸ່ມພຸ້ນ? ໂດຍ. ຄົນໃນບ້ານນີ້ກໍມາເອົາຢູ່ນີ້ກິນບໍ່ລະ? ບາງຄົນກໍກິນ ບາງຄົນກໍບໍ່ໄດ້ກິນ. ບາງຄົນເພິ່ນມີເງິນແດ່ ເພິ່ນກໍຊື້ນ້ຳກິນແມ່ນບໍ່? ໂດຍ. ບາງຄົນຄືນ້ອງເພິ່ນນີ້ກໍກິນປະຈຳເລີຍ ເຈົ້ານີ້ແຕ່ນ້ອຍເລີຍ. ໂດຍ. ນີ້ພີ່ນ້ອງເອີຍ ຈັກຊິແມ່ນເສດຫຍັງລອຍມານີ້ ເຫັນບໍ່? ຈັກແມ່ນຫຍັງເຮົາກໍບໍ່ຮູ້ນະ ແຕ່ວ່ານ້ຳນີ້ນ້ຳໃສແຮງ ຈັກເສດຂີ້ຝຸ່ນເສດຫຍັງນີ້ ເຫັນບໍ່? ແຕ່ວ່ານ້ຳໃສດີຫຼໍເດ້ພີ່ນ້ອງເອີຍ. ນີ້ ເບິ່ງຊິມມັນກ່ອນ. ໂອ້ຍ ຂີ້ຝຸ່ນ ມີແຕ່ຂີ້ຝຸ່ນໄດ໋ລະ. ເອີຍ ຫອມຢູ່. ເອີຍ ຄັກຢູ່ ແຕ່ວ່າອາບນີ້ຄືຊິເຢັນແຮງ ພີ່ນ້ອງ ອາບນີ້ຄືຊິຄັກຢູ່. ຄົນໃນບ້ານບໍ່ຝັ່ງນັ້ນກະ? ບໍ່. ຄົນອີກຝັ່ງ ຄົນຢູ່ບ້ານທາງພຸ້ນບໍ່? ຄົນໃນບ້ານທາງພຸ້ນ. ເຊ ໂອ້ ເພິ່ນເອີ້ນເຊຫຍັງນີ້ນາງ? ເຊມາຮຽງ. ເຊບັງຮຽງບໍ່? ໂດຍ. ໂອ້ ຄຳວ່າເຊບັງຮຽງນີ້ມັນຮອດພຸ້ນເລີຍເດ້ພີ່ນ້ອງ ປາກຊ່ອງບໍ່? ປຸ ໃຕ້ພຸ້ນ ຍາວລົງໄປ. ມັນມີບົກບໍ່? ບົກບໍ່ນ້ຳນີ້? ມີຕະຫຼອດບໍ່? ມີຕະຫຼອດ. ມີຕະຫຼອດເລີຍ ຕະຫຼອດແລ້ງຕະຫຼອດຝົນ. ຖ້າຍາມຝົນນະຮອດໃສ? ໂອ້ ຮອດພຸ້ນແລ້ວເນາະ ກໍໄຜ່ພຸ້ນແລ້ວເນາະ. ໂອເຄ ໂອເຄ ຫາໝ່ອງຮົ່ມໆ ໃນອ້າຍ ຊິນັ່ງຄຸຍນຳເຈົ້າຈັກໜ່ອຍ ຢູ່ໃສມັນຊິຮົ່ມໆແດ່. ຊິຖາມໄຖ່ນ້ອງເພິ່ນຈັກໜ່ອຍ ໄປລຸ່ມພຸ້ນກໍໄດ້ ເພາະວ່າຢູ່ເຮືອນນ້ອງເພິ່ນສຽງເພງແຊວໆຢູ່ກິນ. ດຽວຖາມໄຖ່ນ້ອງເພິ່ນຕື່ມກ່ອນ ເພາະວ່າຍັງກໍບໍ່ໄດ້ຄຸຍກັບນ້ອງເພິ່ນເປັນຈິງເປັນຈັງຈັກເທື່ອເລີຍ ນ້ອງສຸກ ພີ່ນ້ອງເອີຍ. ໄປໆ ເອີຍ ຊີວິດບ້ານໆ ແຕ່ວ່າເຢັນແຮງ. ອັນນີ້ກໍນ້ຳໄຫຼມາອີກ ອັນນີ້ ເຮີ້ຍ ນ້ຳຫ້ວຍ ນ້ຳຫ້ວຍໂຕນີ້. ໂດຍ ນ້ຳທຸກສາຍໄຫຼມາລວມກັນຢູ່ນີ້. ຖ່າຍເດັກນ້ອຍແດງໆແທ້ພີ່ນ້ອງເອີຍ. ໂອ້ຍ ລະວັງຕົກເດີຫຼ້າເອີຍ. ຕອມລົງນີ້ພໍແຮງແລ້ວນີ້. ໝ່ອງນ້ອງເພິ່ນຫາປາເນາະ ເປັນທຳມະຊາດທີ່ແບບ ໂອ້ ສວຍສົດງົດງາມແຮງ ງາມອີ່ຫຼີເດ້ພີ່ນ້ອງເອີຍ. ເຊພຸ້ນ ຕາພັງເພິ່ນ. ໄປໝ່ອງຮົ່ມພຸ້ນກໍໄດ້ ລຸ່ມພຸ້ນ. ມາຄຸຍກັບນ້ອງເພິ່ນກ່ອນ ຢູ່ບັນຍາກາດຮິມເຊເລີຍ ພີ່ນ້ອງເອີຍ. ເພິ່ນດູດຊາຍບໍ່ນັ້ນລະ? ໂດຍ. ດູດເອົາໃນນີ້ເລີຍ. ຢູ່ນີ້ກໍໄດ້ ນັ່ງຢູ່ນີ້ກໍໄດ້. ໂອເຄ ໂອ້ ອາກາດດີເຫຼືອເກີນ ພີ່ນ້ອງເອີຍ. ຢູ່ກັບນ້ອງສຸກ ຢູ່ຮິມເຊເດີພີ່ນ້ອງເດີ. ຜູ້ທາງນີ້ກໍມີຄົນຫັ້ນນະ ເຂົາເຈົ້າຫາຫຍັງຫັ້ນນະ? ຫາປາ. ໄອ້ຍະ ເດັກນ້ອຍ ເດັກນ້ອຍໃນບ້ານນີ້ບໍ່? ໂດຍ. ເບິ່ງ ອ້າຍມານັ່ງນຳນີ້ ຊິບິດຫົວບ່າວລີຢູ່ບໍ່ບາດນີ້. ເຈົ້າກັບອ້າຍໃຜສູງກວ່າກັນ? ເຈົ້າກັບອ້າຍໃຜສູງກວ່າກັນລະ? ບໍ່ຮູ້. ຮະ? ບໍ່ຮູ້. ເຈົ້າສູງເທົ່າໃດ? ສູງ 47. 147. ໂດຍ. ໂອເຄ ອ້າຍສູງກວ່າຊັ້ນນະ. ອ້າຍຄືວ່າຈົນຊິຮອດ 170 ພຸ້ນ ແຕ່ວ່າອ້າຍຕຸ້ຍຊື່ໆ ມັນເລີຍເຕ້ຍ ຄືເຕ້ຍ. ເບິ່ງ ອ້າຍນັ່ງນຳນີ້. ເອົານີ້ເລີຍບໍ່? ໂອເຄ ຢູ່ແຄມເຊ. ພໍ່ເຈົ້າໄປໃສມື້ນີ້ລະ? ໄປໃສ່ກັບ. ໄປໃສ່ກັບ? ໂດຍ. ໃສ່ກັບໜູ? ໂດຍ. ໄປທາງໃດ? ພຸ້ນ ຢູ່ທາງພຸ້ນ. ເພິ່ນຖາມ ເພິ່ນໄດ້ຖາມຢູ່ບໍ່ ເສົາເຮືອນເສົາຊານ? ແຕ່ຍັງບໍ່ທັນຈັກບໍ່? ໂດຍ. ໂອເຄ ບໍ່ເປັນຫຍັງ ກໍບໍ່ທັນຢາກເລັ່ງລາວ ໃຫ້ລາວຊອກເບິ່ງກ່ອນກໍໄດ້ເນາະ. ໃນມື້ໜ້າຊິມາຖາມໃໝ່. ມື້ວານນີ້ໃຫ້ລາວຫາຖາມເສົາເຮືອນເດ້ ເສົາເຮືອນ ແລ້ວຊິສັ່ງມາໃຫ້ກ່ອນນະ. ເຈົ້າຊື່ສຸກເນາະ? ໂດຍ. ຂໍອະນຸຍາດເດີພີ່ນ້ອງ ຕ້ອງນັ່ງແບບນີ້ເປື້ອນແຮງ. ຈັກປີ? ອ້າຍກໍຢາກລືມແຫຼະ. 15. ຫາກໍ 15 ປີໜຶ່ງບໍ່? ໂດຍ. ເຄີຍຖາມນ້ອງເພິ່ນເທື່ອໜຶ່ງ ຍາມໃດຮອດ 16? ເຈົ້າເກີດເດືອນໃດ? ເດືອນ 3. ມັນຊິຮອດແລ້ວນີ້. ໂດຍ. ເລີຍມາແລ້ວບໍ່? ເດືອນ 3 ລາວເຮົານີ້ບໍ່? ຕອນນີ້ເດືອນ 4 ໄດ໋ ເດືອນ 4 ລາວແລ້ວເດ້. ເດືອນ 3 ລາວນັ້ນແຫຼະ. ແຕ່ວ່າມັນເດືອນ 4 ແລ້ວ ສະແດງວ່າເຈົ້າຫາກະຄົບ 15 ປີ. ຈື່ວັນທີຈື່ຫຍັງຄັກແນ່ບໍ່? ບໍ່ຈື່. ບໍ່ຈື່ວັນທີ ໄດ້ຍິນແຕ່ແມ່ວ່າເກີດເດືອນ 3. ໂດຍ. ເພິ່ນວ່າຄົນໃນບ້ານເຮົາສ່ວນຫຼາຍເດືອນ 3 ກໍເປັນເດືອນ 3 ລາວ. ກໍຜ່ານມາແລ້ວ ສະແດງວ່າເຈົ້າຫາກະຮອດ 15 ບໍ່ກວ່າບໍ່? ອ້າຍເບິ່ງຄືໃຫຍ່ແລ້ວ. ບໍ່. ເຈົ້າເປັນລູກກົກໝູ່ເລີຍບໍ່? ໂດຍ. ອ້າຍກໍບໍ່ຢາກຈື່. ແລ້ວເຈົ້າມີນ້ອງຈັກຄົນ? ສາມ. ມີນ້ອງສາມຄົນ ຜູ້ຊາຍຜູ້ຍິງ? ຜູ້ຍິງສອງ ຜູ້ຊາຍຄົນໜຶ່ງ. ຜູ້ຍິງສອງ ຊາຍໜຶ່ງ ແຕ່ວ່າກໍຍັງນ້ອຍເບິດຢູ່ເນາະ. ແລ້ວມີຜູ້ຍິງຄົນໜຶ່ງທີ່ເຫັນ ບ່າວລີເຫັນວ່ານະ ຕິດເຈົ້າເນາະ ຜູ້ໃກ້ກຳລັງຊິເປັນສາວນະ. ນ້ອງສຸກ ນ້ອງ ຕໍ່ມາເປັນນ້ອງຫຍັງ? ພຸກ. ນ້ອງສຸກ ນ້ອງພຸກ. ໂດຍ. ນ້ອງ ນົກ. ນ້ອງນົກ. ໂດຍ ນັດ. ນ້ອງນັດ. ສຸກ ພຸກ ນຸກ ນັດ ແມ່ນບໍ່? ແມ່ນ. ສຸກ ພຸກ ນຸກ ນັດ ຊື່ຄັກຊື່ແນ່. ໂອເຄ ເຈົ້າຮຽນ ໄດ້ຮຽນຢູ່? ຮຽນຢູ່. ຮຽນຮອດໃສເກາະ? ປ.4 ຮຽນຮອດ ປ.4 ສ່ຳກັນ. ຂ້ອຍກໍຮຽນ ປ.4 ຈົບ ປ.4 ຫຼືຈົບບໍ່ ຫຼືບໍ່ຈົບ? ຈົບ. ຈົບ. ໂດຍ. ອອກບັດນີ້. ອອກ. ເປັນຫຍັງຈຶ່ງອອກ? ບໍ່ມີເງິນຊິໄປ. ແຕ່ວ່າກໍອ່ານໄດ້ຂຽນອອກແລ້ວ. ໂດຍ. ບວກເລກບວກອີ່ຫຍັງເກັ່ງຢູ່ຕິ? ໄດ້ ພໍໄດ້ຢູ່ຕິ? ບໍ່ໄດ້. ບໍ່ໄດ້ປານໃດ. ເກັ່ງເລື່ອງຫຍັງຊະ ເຈົ້າຮຽນ? ພາສາລາວ. ໂດຍ. ແຕ່ວ່າຄະນິດສາດບໍ່ປານໃດ ບວກເລກ ລົບເລກບໍ່ປານໃດ. ໂດຍ. ອ້າຍກໍບໍ່ຈື່ແຫຼະ ເຈົ້າມີໂທລະສັບໃຊ້ຢູ່ບໍ່? ມີຢູ່. ມີຢູ່ ຍັງພໍໄດ້ໃຊ້ຢູ່ຕິ? ຍັງບໍ່ທັນໄດ້ເກົ່າໄດ້ເພຕິ? ບໍ່. ໂອເຄ ບໍ່ເປັນຫຍັງ. ພີ່ນ້ອງເອີຍ ປົກກະຕິຫັ້ນ ເຈົ້າຫາເງິນຫາທອງແບບໃດໃຊ້ລະ? ໄປຮັບຈ້າງ. ຮັບຈ້າງ. ໂດຍ. ຮັບຈ້າງຫຍັງເປັນຫຼັກ? ບາງເທື່ອກະຂົນມັນ. ຂົນມັນ. ໂດຍ. ຂົນມັນ ຄືວ່າລະຮູດເຂົ້າຢູ່ພີ້ ເຂົາເຈົ້າບໍ່ໄດ້ຈ້າງດອກເນາະ ສ່ວນຫຼາຍກໍມີແຕ່ມັນແມ່ນບໍ່? ງານໄມ້ວິກໄມ້ຫຍັງມີບໍ່ຢູ່ພີ້? ມີ. ມີຄືກັນ ກໍເຄີຍໄປຄືກັນບໍ່? ເຄີຍ. ໄປຮັບຈ້າງຮັບບາຍ ຫາລ້ຽງຄອບຄົວນະ ຈຸນເຈືອຄອບຄົວນ້ອງເພິ່ນກໍໄດ້. ແລ້ວກໍອັນນີ້ຄືໝ່ອງນ້ອງເພິ່ນໃຊ້ຊີວິດອາບນ້ຳນະ ພີ່ນ້ອງເອີຍ ອາບນ້ຳ ນ້ຳໃຊ້ນ້ຳອາບຢູ່ໝ່ອງດຽວກັນ. ຜູ້ເທິງໆພຸ້ນກະ ເຂົາເຈົ້າຫາຊ້ອນບໍ່ຫະ? ແມ່ນ. ໂອ້ຍ ພີ່ນ້ອງ ບັນຍາກາດແບບນີ້ ແບບວ່າດີແຮງນະ ອາກາດຄັກອີ່ຫຼີ. ເຊນີ້ມີນ້ຳໄຫຼຜ່ານຕະຫຼອດ ແລ້ວກະອາບ ມັນບໍ່ມີປີງບໍ່ເຮີ້ຍ? ຈັກບໍ່ປີງນະ? ຮູ້ຈັກ. ມີບໍ່? ບໍ່. ເຄີຍຈັບບໍ່? ບໍ່. ສະແດງວ່າບໍ່ມີປານໃດຊະ. ເພິ່ນເອີ້ນຫຍັງຢູ່ພີ້ ປີງຢູ່ພີ້ ພາສາລາວໄທ? ແຕ່. ຮະ? ແຕ່. ແຕ່ ແຕ່ ຊິບໍ່? ໂອ້ ບ້ານເຮົາເອີ້ນປີງ ປີງ ພີ່ນ້ອງ ແຕ່ວ່ານ້ຳໄຫຼສ່ວນຫຼາຍກໍບໍ່ຄ່ອຍຢາກມີດອກ. ມື້ຄືນນີ້ມາຊ້ອນປາຢູ່ບໍ່? ບໍ່. ມື້ໃດມາ? ຕັ້ງແຕ່ຊຸມອ້າຍເມືອນີ້ມາຢູ່ບໍ່? ມາ. ມາກັບໃຜ? ກັບນ້ອງນ້ອຍ. ມາກັບນ້ອງນ້ອຍ. ໂດຍ. ເປັນສ່ຽວກັນບໍ່ເຈົ້ານະ ເປັນໝູ່ກັນບໍ່? ໂດຍ ເປັນໝູ່ກັນ. ເປັນໝູ່ກັນແຕ່ນ້ອຍພຸ້ນ. ໂດຍ. ລາວຈັກປີພຸ້ນນະ? ອ້າຍຍັງບໍ່ໄດ້ເຄີຍເວົ້ານຳລາວຈັກເທື່ອ. ບໍ່ຮູ້. ຊິສ່ຳກັບເຈົ້ານີ້ຕິ? ແຕ່ລາວເປັນເອື້ອຍຂ້ອຍ. ໂອ້ 16 17 ແລ້ວບໍ່ຈັກພຸ້ນນະບໍ່? ໄດ້ລະປະມານ 17 ປີ. ແຕ່ວ່າຜູ້ນັ້ນຍັງຮຽນຢູ່ເນາະ. ໂດຍ. ເພິ່ນມີການສຶກສາຢູ່ຕໍ່ຢູ່ພຸ້ນນະ ໝູ່ລາວໄດ໋ ພີ່ນ້ອງເອີຍ. ແລະ ອີຫຼ້ານີ້ອອກ ລາວຮຽນຮອດໃສລະ ຄືນ້ອງນ້ອຍ? ດຽວນີ້? ໂດຍ. ມ.4. ຮອດ ມ.4 ແຫຼະ. ເພິ່ນວ່າຊິຮຽນຮອດໃສ? ບໍ່ຈັກ. ຂ້ອຍຍັງບໍ່ທັນເຄີຍໄດ້ຖາມລາວຈັກເທື່ອ ໄດ້ຍິນແຕ່ບ່າວຕຽງເລົ່າໃຫ້ຟັງ. ແລະກະນ້ອງນ້ອຍຫັ້ນເປັນຜູ້ຊວນບ່າວຕຽງ ແນະນຳບ່າວຕຽງໃຫ້ມາຫາເຈົ້ານີ້ແມ່ນບໍ່? ໂດຍ. ໃຫ້ມາຊ່ອຍເຈົ້າ. ອາຍບໍ່? ເພິ່ນເຂົ້າກ້ອງແລກໆ ຮະ? ບໍ່. ບໍ່ອາຍ. ແຕ່ກະຊົງນ້ອງເພິ່ນລະ ແບບເພິ່ນເວົ້າກະທຳມະຊາດລາວແບບນີ້ນະ. ພາສາລາວເຈົ້າໄດ້ເບິດບໍ່ລະ? ເວົ້າເປັນເບິດບໍ່? ບໍ່ເປັນ. ບໍ່ປານໃດ ກໍຍັງອຶ້ງໆ ອັ້ງໆ ຢູ່ນະ ນ້ອງເພິ່ນກໍໄດ້. ແຕ່ທີ່ອ້າຍຖາມນີ້ຈັກເບິດບໍ່? ອ້າຍຖາມເຈົ້າໄປນີ້. ຈັກ. ແຕ່ວ່າບັດນີ້ຢ່າງທີ່ເຈົ້າຊິຕອບມາແລ້ວ ຢ້ານຕອບບໍ່ຖືກ. ໂດຍ. ໂອເຄ ເຈົ້າໄປຕະຫຼາດນັ້ນ ໄປຕະຫຼາດຢູ່ໃສ? ໄປຊື້ເຄື່ອງຊື້ຂອງ ຢູ່ເຊໂປນ. ຢູ່ເຊໂປນໄປແນວໃດ? ໄປນຳໝູ່ ຂີ່ລົດໝູ່. ຄັນບໍ່ມີກໍຍ່າງໄປ. ໂດຍ. ຈາກນີ້ໄປເຊໂປນປະມານ 2 ຫຼື 3 ຫຼັກ ປະມານນີ້ແຫຼະ ຈາກບ້ານນ້ອງເພິ່ນ. ຄອບຄົວເຈົ້າບໍ່ໄດ້ມີລົດແມ່ນບໍ່? ມີຢູ່ຄັນໜຶ່ງ. ມີລົດຈັກຄັນໜຶ່ງເນາະ. ໂດຍ. ໂອເຄ ລົດໄຖມີບໍ່? ລົດໄຖບໍ່ມີ ມີແຕ່ລົດຈັກຫັ້ນເນາະ. ໂດຍ. ຄືວ່າເປັນນຳໝູ່ຊະ? ບໍ່ເປັນ. ຂີ່ລົດບໍ່ເປັນ. ໂດຍ. ໂອເຄ ໂອເຄ ກໍ ນ້ອງເພິ່ນເອງນີ້ກະເກີດມາໃນຄອບຄົວທີ່ກະລຳບາກຫັ້ນແຫຼະ. ທາງນ້ອງນ້ອຍເພິ່ນນີ້ ແຕ່ວ່າເບິ່ງເພີນໆນີ້ກະ ການແຕ່ງຕົນແຕ່ງໂຕນ້ອງເພິ່ນ ບາງທີມັນຄືຄົນໃນເມືອງນີ້ນາໄປໄດ໋ພີ່ນ້ອງ. ແຕ່ວ່າພໍເຮົາມາເຫັນຊີວິດຕົວຈິງນ້ອງແລ້ວກະ ຄືບ່າວຕຽງໄປຖ່າຍມື້ກ່ອນ ແລ້ວກະໄປແບກພື້ນ ໜ້າດຳຄ້ຳຄຽດມາຫາປູຫາປານະ ແບບຄືແບບເຮົາ ບາງທີເຮົາເບິ່ງ ເຮົານຶກພາບບໍ່ອອກເລີຍວ່ານ້ອງເພິ່ນຊິເຮັດໄດ້ອີ່ຫຍັງຊີ້ນະ. ກິນເຂົ້າກັບຫຍັງມື້ນີ້? ເຂົ້າປຸ້ນ. ເຂົ້າປຸ້ນມາແຕ່ໃສ? ນ້າສາວຊື້ມາ. ນ້າສາວຊື້ມາ. ໂດຍ. ອາຫານຫຍັງເຈົ້າມັກ? ຕຳບັກຫຸ່ງ ແກງໜໍ່ໄມ້ ແກງປາ ແມ່ນຫຍັງເຈົ້າມັກກວ່າໝູ່? ແກງໜໍ່ໄມ້. ແກງໜໍ່ໄມ້. ເຈົ້າແກງເອງ? ບໍ່ ແມ່ແກງ. ແມ່ແກງ. ໂດຍ. ເອົ້າ ເຈົ້າຄືບໍ່ແກງ? ບໍ່ເປັນ. ໂອ້ ວ້າຍ ແກງໄດ້ຢູ່ ແຕ່ມັນບໍ່ແຊບ. ໂດຍ. ພີ່ນ້ອງເອີຍ ອີຫຍັງນະ? ໝາ. ເຄີຍຖາມນ້ອງເພິ່ນແຫຼະ ກະເລື່ອງທີ່ນ້ອງເພິ່ນຕ້ອງການນັ້ນໂນ່ນນີ້ນະ ກະເພິ່ນຢາກໄດ້ທີ່ພັກອາໄສ ຢາກໄດ້ເຮືອນຢູ່ເນາະ. ໂດຍ. ຢາກໄດ້ເຮືອນໄດ້ຊານຢູ່ ເພາະວ່າເຮືອນຊານນ້ອງກະຄ່ອນຂ້າງຊິລຳບາກ ພີ່ນ້ອງເອີຍ ເຂົ້ານ້ຳຊ້ຳປາກະບໍ່ກຸ້ມນະ ບໍ່ກຸ້ມຢູ່ກຸ້ມກິນ ຄືຄອບຄົວນ້ອງເພິ່ນນີ້ກະໄດ້. ເຂົ້າຊຸມອ້າຍຊື້ມາຫັ້ນຍັງເນາະ? ຍັງຢູ່. ບໍ່ລີຊື້ມາໃຫ້ສອບໜຶ່ງ ບໍ່ຕຽງຊື້ມາສອບໜຶ່ງແມ່ນບໍ່? ຈັກສອບ? ສາມ. ສາມສອບພຸ້ນ. ໂດຍ. ໂອເຄ ຄັນບໍ່ແມ່ນເຂົ້າຊຸມອ້າຍຊື້ມາແຫຼະ ເຂົ້າເຈົ້າເອງຍັງບໍ່? ເບິດແລ້ວ. ຊື້ກິນ. ໂດຍ. ປີຊິມານີ້ເຮັດໄຮ່ບໍ່? ມີໄຮ່ເຮັດຢູ່ບໍ່? ມີຢູ່. ມີຢູ່. ຫຼາຍຢູ່ບໍ່ໄຮ່ເຈົ້າ? ບໍ່ປານໃດ. ບໍ່ປານໃດ. ໂດຍ. ຊິໄດ້ຈັກສອບຫາ? ບໍ່ຮູ້. ປີກາຍນີ້ໄດ້ຈັກສອບ? ປີທີ່ແລ້ວນີ້? 10. 10 ສອບ. 10 ສອບເຂົ້າເປືອກເດ້ ແຕ່ເບິດແລ້ວເນາະ. ເບິດແລ້ວ. ບ້ານຫຍັງ? ຊື່ບ້ານເຈົ້າອີ່ຫຼີນະ ອ້າຍລືມແລ້ວ. ບ້ານແກ້ງຄົງ. ແກ້ງຄົງ. ໂດຍ. ບ້ານແກ້ງຄົງ ເມືອງເຊໂປນນະ ແຂວງສະຫວັນນະເຂດ ພີ່ນ້ອງເອີຍ. ໂອເຄ ເຈົ້າຮຽນແຕ່ກີ້ຮຽນຢູ່ໃສລະ? ບ້ານຫ້ວຍຍືງ. ບ້ານຫ້ວຍຍືງພຸ້ນ. ໂດຍ. ໂອ້ ບ້ານພໍ່ຕູ້ປືນແກັບນະ ພີ່ນ້ອງ ແມ່ນບໍ່? ແມ່ນທີ່ທີມງານໄປຖ່າຍ ຮຽນຢູ່ພຸ້ນເນາະ. ໂອເຄ ດຽວນີ້ກໍເປັນວິຖີຊີວິດນ້ອງເພິ່ນ ກໍແຕ່ລະມື້ກໍ ເຈົ້າກໍບໍ່ໄດ້ໄປໃສ ຢູ່ໃນບ້ານນີ້ ມີຫຍັງກໍເຮັດໄປ. ຖັກກ້ານພອຍເນາະ ອ້າຍເຫັນເນາະ. ໂດຍ. ຖັກກ້ານພອຍ ໄມ້ ເພິ່ນເອີ້ນຫຍັງກໍ ກ້ານພອຍກວາດນະ ກວາດພື້ນນະ ພີ່ນ້ອງເອີຍ. ເອົາໄປເກັບແຄ່ບໍ່? ມີຫຍັງເພິ່ນເອີ້ນຫຍັງ? ແຄມ. ແຄມ ແຄມເນາະ. ໂດຍ. ບໍ່ແມ່ນແຄ່ ແຄມ ແລ້ວມາຖັກກ້ານພອຍຂາຍ. ຄືເຫັນເຕັມຢູ່ຫຼັງລົດອ້າຍຕຽງມື້ນະ ເຈົ້າເອົາໃຫ້ເພິ່ນບໍ່ ຫຼືວ່າເພິ່ນຊື້ນຳ ຫຼືແນວໃດ? ໂຕຫຼາຍນະເຂົາຊື້. ອ້າຍເພິ່ນຊື້ຊ່ອຍ. ໂດຍ. ເຈົ້າໃຫ້ນຳແດ່. ໂດຍ. ກ້ານເທົ່າໃດເຈົ້າຂາຍ? 15. 15 ພັນ. 10 ອັນກໍ 150,000 15 ພັນກີບ. ເຂົາເຈົ້າໄປຂາຍຕໍ່ກໍອາດຈະອັນລະ 20 ພັນບໍ່ ຫຼືວ່າຈັ່ງໃດ ກໍຈັ່ງວ່າກັນນະ. ມື້ກ່ອນນັ້ນ ບໍ່ລີເອົາເງິນໃຫ້ເຈົ້າ 200,000 ເນາະ ແມ່ນບໍ່? ອ້າຍໃຫ້ນ້ອງ 200,000. ກໍນັ້ນແຫຼະ ອ້າຍນີ້ແຫຼະເອົາໃຫ້ເຈົ້າ. ເບິດແລ້ວບໍ່? ໝົດແລ້ວ. ຊື້ຫຍັງ? ໃຫ້ໄປຊື້ຫຍັງ? ໄປຊື້ເຄື່ອງໃຊ້. ໄປຊື້ເຄື່ອງໃຊ້. ໂດຍ. ກຳລັງເປັນສາວເດ້. ບໍ່ໄດ້ມີເງິນຈັກກີບແລ້ວບໍ່ດຽວນີ້? ມີຢູ່. ມີເທົ່າໃດ? 70 ພັນ. ມີ 70 ພັນ. ເງິນມາແຕ່ໃສ 70 ພັນ? ພໍ່ເອົາໃຫ້. ພໍ່ເຈົ້າເອົາໃຫ້. ໂດຍ. ເຫັນບໍ່ ຄົນບັດກໍຕ້ອງແຕ່ງຕົນແຕ່ງໂຕແດ່ແຫຼະ ເພິ່ນກຳລັງເປັນສາວ ນ້ອງເພິ່ນນີ້ກໍໄດ້ ກຳລັງ ມັນກໍຕ້ອງມີແນວໃຊ້ແນວຈ່າຍນະ ໃສ່ເຄື່ອງຊັກຜົງຊັກຜ້າ ສະບູ ແຟັບ ອີ່ຫຍັງຕ່າງໆ ມາອາບນ້ຳຢູ່ນີ້. ພີ່ນ້ອງເອີຍ ມັກແຕ່ບັນຍາກາດນີ້ແຫຼະ ບໍ່ລີເນາະ. ກໍຖ້າ ມີແຕ່ແນວນັ້ນແລ້ວ ຄືອ້າຍເວົ້າຫັ້ນແຫຼະເດີ ໃຫ້ຖາມພໍ່ເຈົ້າຕື່ມແດ່ ມື້ແລງຄັນລາວມາກໍ ໂດຍ. ຖາມເລື່ອງເສົາເຮືອນຫັ້ນແຫຼະ ຖາມວ່າເປັນແນວໃດ ເວລາມັນໄດ້ແລ້ວກໍອັນນັ້ນ ເປັນ ດຽວຊິເອົາເຟສເຈົ້າໄວ້ ຫຼືເອົາເບີເຈົ້າໄວ້ກໍໄດ້ ດຽວອ້າຍຊິສົ່ງມາຖາມວ່າໄດ້ຫຼືບໍ່ຈັ່ງໃດ ຄັນວ່ານັ້ນກໍມັນຊິໄດ້ຮູ້ກັນນະ ຊິໃຫ້ນ້ອງເພິ່ນສົ່ງບອກ. ເສົາຫົກຕົ້ນຊິພໍຢູ່ບໍ່ເງິນນຳບໍ່ເລີຍ ເພິ່ນຂາຍຕົ້ນລະ 3-4 ແສນນະ ຊິພໍຢູ່ ຂາຍຕົ້ນລະລ້ານນະ ບໍ່ພໍແລ້ວ. ຊິຕຽມເຮັດເຮືອນໃຫ້ລາວນະ ຫາຊື້ມາໄວ້ທີລະເລັກທີລະໜ້ອຍ. ປະມານນັ້ນແຫຼະລະ ມື້ແລງຊິມາຊ່ອນປາບໍ່? ໂດຍ. ຮະ? ຊິຊວນນ້ອງນ້ອຍຊ່ອນປາ. ຊວນນ້ອງນ້ອຍຊ່ອນປາ. ຈັກໂມງຊິລົງມາ? ປະມານ 6 ໂມງ. ປະມານ 6 ໂມງ. ໂອ້ ຢາກເຫັນເດ້ເນາະ. ມາສອງສາວບໍ່? ແມ່ນ. ໂອເຄ ເຈົ້າວ່າບ່າວຕຽງຊິມາຢູ່ຈັກ ຄືໄດ້ຍິນເພິ່ນວ່າເພິ່ນຊິມາມື້ນີ້ ຍັງບໍ່ທັນໄດ້ຖາມອ້າຍກະ. ຊ່ອນແຖວນີ້ບໍ່? ໂດຍ. ຮອດໃສໄປແຕ່ເກົ່າ? ເລາະແຕ່ເທິງພຸ້ນ. ໂດຍ. ລົງມາພີ້. ໂດຍ. ຮອດພີ້ລະຂຶ້ນບາດນີ້. ຜູ້ດຽວກໍມາບໍ່ ຄັນຜູ້ດຽວ? ບໍ່. ຢ້ານ? ຢ້ານ. ຢ້ານຫຍັງ? ຢ້ານນ້ຳ. ຢ້ານນ້ຳ. ມັນບໍ່ມີແຂ້ມີຫຍັງຕິເຮີ້ຍ ແບບນີ້. ບໍ່ມີດອກ. ຊິເປັນພວກງູພວກຫຍັງຕ່າງໆຫັ້ນແຫຼະ ຄັນຊິມີກໍໄດ້. ອ້າຍເອົາເງິນໄວ້ໃຫ້ເດີ ເງິນອ້າຍເອງອັນນີ້ ເອົາໄວ້ຕິດໂຕເຈົ້າເດີ. ຂອບໃຈ. ບໍ່ເປັນຫຍັງ ເອົາໄວ້ຊື້ຢາຊື້ກິນ. ໄປ ເມືອເຮົາ. ແລະ ອ້າຍຊິເອົາແນວກິນແນວຢາໃຫ້. ໂອ້ ຮຽບຮ້ອຍແລ້ວ ຄວັນກຸບໆ ເອົາໃຫ້ຢູ່ລົດຫັ້ນ. ໄປລ້າງກ່ອນພີ່ນ້ອງ. ຄັກແຕ່ ນ້ຳໃສແຮງອີ່ຫຼີ. ໂອ້ຍ ບັນຍາກາດ. ປຶບ ນ້ອງສຸກ ນ້ອງສຸກ ນ້ອງນ້ອຍ ພີ່ນ້ອງເອີຍ. ໄປ ເອົາ ຄວັນກຸບໆ. ໂຕ ຂຶ້ນໄປ ຊຶບ. ຊັນປະມານ 50 ແມັດໄດ້ ນີ້ນະທຸກຄົນ. ຄວາມຊັນມັນເພື່ອຊິຮອດນ້ຳ ຊັນອີ່ຫຼີເດ້. ໂອ້ ປຶບ ອິຊະ ອິຊະ. ໂອ້ ໂອ້ຍ ອ້າຍເມື່ອຍ ຍ່າງປະມານ 10 ຮອບນະ ພໍດີກະຫອບກະຫືດ. ຊຶບ ໄປພີ່ນ້ອງໄປ. ເສົາໃຜ ເສົາໄມ້. ເຈົ້າເປີດເພງທຶມໆຢູ່. ເອົາມາໄວ້ນີ້ບັດນີ້. ອັນນີ້ກໍແມ່ນບໍ່ລະ? ນ້ຳກິນຄືກັນ ນ້ຳມາແຕ່ເຊຫັ້ນ. ໂດຍ. ເປີດເພງທຶມໆໆຢູ່. ໄປ ໄປຫາແມ່ເຈົ້າຈັກໜ່ອຍ. ເມື່ອຍອີ່ຫຼີ. ອັນນີ້ໝ່ອງນັ່ງລາວ. ເຮັດແຄມ. ຜູ້ນີ້ບໍ່? ຜູ້ນີ້ກໍນ້ອງບໍ່? ແມ່ນ. ແມ່ນປະສອງເນາະ. ສະບາຍດີເດີລູກ. ຫຼານ. ຜູ້ນີ້ຫຼານ. ຫຼານລູກເອີຍ ປ້າ. ຜູ້ນີ້ນ້ອງ. ນີ້ນ້ອງ. ສະບາຍດີ. ນາງຫຍັງຜູ້ນີ້? ນົກ. ນາງນົກ ນຸກ ນຸກ. ນາງນົກ. ນາງນົກ. ນົກແກ້ວ. ນົກແກ້ວ. ໂດຍ. ນົກແກ້ວ ນົກຂຸນທອງ. ອັນນີ້ ໂອ້ຍ ເມື່ອຍເດ້. ເມື່ອຍ. ບາດເພິ່ນຊິເວົ້າ ເມື່ອຍຄືກັນເຈົ້າກັນເນາະ. ສະບາຍດີເດີແມ່ເດີ. ຜູ້ນີ້ເປັນແມ່ເພິ່ນ. ສະບາຍດີ. ອັນນີ້ຮອດຂັ້ນຕອນໃສ່ແລ້ວບໍ່ນີ້ລະ? ຍັງ. ອັນນີ້ຮອດຂັ້ນຕອນໃສ່ແລ້ວບໍ່? ຮອດແລ້ວ ຕັດ ໃສ່ໃຫ້ອ້າຍເບິ່ງດູ ໃສ່ແນວໃດ? ຢາກເຫັນວ່າເພິ່ນໃສ່ປະກອບຫັ້ນນະ ອ້າຍຢາກເຫັນ ໃສ່ແນວໃດ? ຜ້າກ່ອນ ຜ້ານີ້ມັນນ້ອຍ. ໂອ້ ຕ້ອງມີຜ້າ. ຜ້ານ້ອຍຕັດບໍ່ໄດ້ ເພຍໝົດ. ອັນນີ້ຄືເຄື່ອງມືເພິ່ນ. ມືບາດໝົດ. ໂອ້ ພີ່ນ້ອງເອີຍ ເພື່ອຊິໄດ້ເງິນ ນີ້ ມືຈົນລອກເນາະ. ອັນນີ້ຄືຕົວສອດອັນນີ້ບໍ່ແມ່? ໂດຍ. ສອດເຊືອກຢາງເພິ່ນນີ້ ຈົນເຫຼືອບນີ້ເນາະ. ໂອ້ຍ ໃຫ້ນ້ອງສຸກແຍ່ນີ້ ໃຫ້ນ້ອງສຸກແຍ່. ນີ້ ຈະມາເຮັດຊ່ອຍແມ່ນີ້. ແມ່ໃຫ້ເປັນຄົນພາເຮັດແຕ່ກີ້ເນາະ. ໂດຍ ແລ້ວນ້ອງມາຮຽນນຳ. ສອນມັນໃຫ້ມັນເປັນ ຈະໄປຂາຍຊື້ເຄື່ອງລູກເອີຍ. ເຈົ້າ ເຈົ້າ. ບໍ່ໄດ້ເຮັດຈະບໍ່ໄດ້ເສື້ອຜ້າ. ໂດຍ. ເຮັດຂາຍປ່ຽນນຳເຂົາ ບາງກໍໄດ້ 15 ບາງກໍໄດ້ 10 ພັນ ຂາຍນີ້. ເຂົາເຈົ້າຕໍ່ກໍ 10 ພັນ. ໂດຍ. ເບິ່ງເດີ ແຕ່ ໃຊ້ບໍ່ມີຜ້າບໍ່ລະ? ບໍ່ມີຜ້າ. ໃຊ້ມັນບໍ່ເຂົ້າຕິບັດນີ້ ພັນໂລດ. ບໍ່ເຂົ້າ ພັນບໍ່ເຂົ້າ ເອົາແລ້ວ. ໂອ້ຍເນາະ ຜ້າມັນນ້ອຍ ຜ້າໃຫຍ່ພໍ່ມາຊື້ໃສ່ກະລັບແລ້ວ. ພໍ່ຊື້ ພໍ່ໄປຫາກິນນະ ລາວໄປໃສ່ກັບ ໄດ້ເບັກໂຕນີ້ ຊິໄດ້ໂຕໜຶ່ງປານີ້ ຢູ່ຄຸຫັ້ນ. ໄປຫາໜູອີກ ໄປເຊືອກະລັບອີກ. ລາວໄປໃສ່ເບັດ ໄດ້ປາໂຕໜຶ່ງບາດນີ້. ຫາມ ເອົາມາເບິ່ງດູ ຫາປາຫຍັງນະ? ປາດຸກບໍ່? ໃສ່ເບັດຢູ່ເຊນີ້ບໍ່? ນ້ຳຫ້ວຍນີ້ ໄປຊານນະ. ໂອ້ ຕາຍແລ້ວ ຮຽບຮ້ອຍແລ້ວ. ເຮົາຕ້ອງຕັດໃຫ້ມັນພຽງກັນກ່ອນບໍ່ລະ? ໂດຍ. ແລ້ວຈັ່ງອັນນີ້ໄດ້. ບໍ່ມີຜ້າ ຕັດເລີຍນີ້ ມັນບໍ່ໄດ້ເປັນໝາກ ຕົວນັ້ນເປັນໝາກ ເຮັດຕັດເອົາກະຕັດບໍ່ໄດ້ ຕົວນັ້ນມັນເອາະໝາກມັນ ອັນນີ້ຊິປັດເລີຍກໍໄດ້. ແຕ່ມັນເອາະ ວ່າຄວາມໝາຍວ່າຕັດຕົວນີ້ກ່ອນໃຫ້ມັນພຽງກ່ອນ ແລ້ວຈັ່ງໃສ່ດ້າມບໍ່? ໂດຍ. ເບິ່ງແມ່ລາວເຮັດ ນ້ອງສຸກບໍ່ມີແຮງນະເບິ່ງຊົງ ຫຼືຜ້າບໍ່ເຂົ້າ. ໂອ້ ລາວຫາໃຫຍ່ໆນີ້ ລາວຫາກະໃຫຍ່ບໍ່ວ່າ ເຮີ້ຍ ພັນຊ່ຳນະ. ເອີ ແມ່ເຈົ້າເຮັດ ເອີຍ ເປັນຄົນບໍ່ມີແຮງອັນນີ້ເບິ່ງຊົງ ແຕ່ໂຄບໆລາວເຮັດ. ແບບນີ້ ໂອເຄ ເຮັດ ແຕກຍາວໆ ຈື່ບໍ່ເຈົ້າ? ຫັ້ນເດ. ຮຽບຮ້ອຍ ເອົາມາໃສ່ໃຫ້ອ້າຍເບິ່ງດູບາດນີ້. ເພິ່ນຂາຍ 15 ພັນ ຫຼືວ່າບາງອັນ 10 ພັນ. 10 ພັນນີ້ປະມານ 15 ບາດເດີພີ່ນ້ອງເດີ. 10 ພັນນີ້ອັນໜຶ່ງ 15 ບາດ. ຢ່າງນັ້ນມັນແພງ 20 ພັນ. ຢ່າງແພງລະ 20 ເນາະ. ຄັນ 20 ພັນກໍ 30 ບາດ ອັນໜຶ່ງນີ້. ຢ່າງອັນກະອັນກະດາກ ໂອເຄ ກະໂຕດ ໃສ່ໃຫ້ອ້າຍເບິ່ງດູ ເພິ່ນໃສ່ປະມານໃດ. ຕ້ອງເຮັດເປັນແງ່ມໄປຊິອີກບໍ່? ບໍ່ແມ່ນ ບໍ່ແມ່ນລູກ ບໍ່ແມ່ນລູກ. ເອົາ ບໍ່ແລ້ວວ່າເຄີຍເຮັດຢູ່ ເຮັດ ເບິ່ງແລ້ວບໍ່ ລືມສາດເຮັດ. ເຮີ້ຍ ເຮີ້ຍ ໂອ້ ແນວນັ້ນ ອັນນີ້ແນວມັນ ພໍແລ້ວ. ເບິ່ງ ໄອ້ເບຍ ໃສ່ປະໂທດທາງນອກ ຕາທາງນອກປະ ນີ້ໆ ເປັນຫຍັງ. ຕ້ອງບັ້ນອັນນີ້ນຳ. ໂອເຄ. ໂອ້ ໝ່ອງຜູກເຊືອກຮັດໄວ້ນະພີ່ນ້ອງເອີຍ. ຊິແຫຼະ ເພື່ອເພິ່ນຊິໄດ້ເງິນແຕ່ລະບາດນີ້ກໍບໍ່ໄດ້ງ່າຍເດ້ພີ່ນ້ອງເອີຍ. ໂອ້ຍ ເຮັດແບບນີ້ຍັງໄດ້ ເນາະ ໄດ້. ຄັນວ່າຕັ້ງໃຈເຮັດເບິດມື້ນີ້ໄດ້ຈັກອັນແມ່ນີ້? ເຮັດແຕ່ເຊົ້າຈົນຄ່ຳສົມມຸດວ່າ ນີ້ໄດ້ 25 ການ. 25 ການ. ເຮັດແຕ່ເຊົ້າ. ຜູ້ ຕອນນັ້ນເພິ່ນກໍໃສ່ຄວັນກຸ້ມໆຢູ່ ເຮັດຄືກັນທາງນັ້ນກັບຜູ້ ເຮັດກັນພອຍຄືກັນ. ໄປເບິ່ງນ້ອງຊຸກ. ເອົ້າ ໄປເຮັດຢູ່ໝ່ອງຕ່າງຫາກອີກບໍ່? ໂດຍ. ຄືຫຼາຍໝ່ອງແທ້ເຮີ້ຍ. ຮະ ໂອ້ ຕ້ອງເຈາະ. ໂອ້ ອັນນີ້ເຜົາໄຟລົນເຈາະບໍ່ເນາະ? ໂດຍ. ໂອ້ຍ ເພິ່ນຊິໄດ້ອັນໜຶ່ງ. ນີ້ຮະນີ້ ເຮີ້ຍ ຜັກ ຂີ້ເຫຼັກ ແມ່ນບໍ່ ຂີ້ເຫຼັກ? ບໍ່ແມ່ນ. ຜັກຫຍັງວະ? ຄອນກຸບ. ມັນຍັງບໍ່ທັນ ລະວັງມັນຖືກຂາ ຕະແທງຂາເຈົ້າເອງເດ້. ເຮັດຍາກອີ່ຫຼີເນາະ ເຫື່ອແຕກເຫື່ອແຕນແລ້ວທັງ ມື້ເມືອກ່ອນ ຄັນບໍ່ລືມ ຄັນບໍ່ຟ້າວ ມາຊື້ຊ່ອຍນ້ອງເພິ່ນລະຊິເມືອປັດເຮືອນ. ລອງດູ. ໂອ້ຍ ໂອ້ຍເນາະ ໂອເຄ ເຮັດ ຜູ້ຊິໄດ້ອັນໜຶ່ງ ແລ້ວກໍເຮົາຕ້ອງໄປຫາຕັດໄມ້ ຂໍມັນອີກ ກໍຕ້ອງມີຂໍອີກເດ້ພີ່ນ້ອງເອີຍ ຂໍເກາະນະ. ອັນນີ້ຄືອາຫານຊຸມເຈົ້າບໍ່ລະ? ຕົ້ມເຮັດຫຍັງອັນນີ້? ຕົ້ມເຮັດແບບໃດກິນອັນນີ້? ສຸມຜັກ. ຮະ? ນ້ຳຜັກ ເຂົາຊິກິນໝ້ຽງ. ອັນນີ້ເຮັດໃດ? ໂດຍ. ກິນໝ້ຽງແບບໃດຄືຫຼາຍແທ້ວະ? ໂອ້ ກິນແຕ່ໝ້ຽງມາມີ ກິນມາໝ້ຽງມານາ ບໍ່ເຄີຍກິນ ເຫັນແຕ່ຜັກຂີ້ເຫຼັກນີ້ແຫຼະບ້ານເຮົາພີ່ນ້ອງ ແບບນີ້. ອາຫານເພິ່ນກໍແຕກຕ່າງກັນໄປເນາະ. ໂອເຄ ຍັງບໍ່ໄດ້ບໍ່ລະ? ເພິ່ນຊິໄດ້ອັນໜຶ່ງກໍບໍ່ໄດ້ງ່າຍຈັກດິ. ເຮັດ ເຊັດ ເຮັດ ເຮັດ ປຸດ ໂອ້ ລຽບຮ້ອຍ. ມັນຖືກມືເດ້ເຮີ້ຍ. ໂອ້ຍ ເປັນຕາຮ້ອນອີ່ຫຼີ. ໂອເຄ ລຽບຮ້ອຍບາດນີ້. ເພື່ອຊິໄດ້ອັນໜຶ່ງ ລຽບຮ້ອຍ. ລົນໄຟແລ້ວກໍຊີ ເບິ່ງ ດຽວເຮັດອັນໜຶ່ງພໍດອກ. ດຽວຊິເອົາເຄື່ອງມາໃຫ້ ແລ້ວຊິກັບລະພີ່ນ້ອງເອີຍ ດຽວຄ່ຳ. ຈື່ອ້າຍຕາເລີຍ ທອດໄປອີກ. ຮ້ອນເດ້ເຮີ້ຍ. ຈັບແລ້ວ. ລູກເອີຍ ທັກຫາເຈັບມືແມ່ເອີຍ. ບໍ່ ແນວນັ້ນບໍ່? ມັນຂຶ້ນຫົວອີກ ເຈັບມື. ນອນພັກກ່ອນ ເມື່ອຍແລ້ວ. ບໍ່ ແນວມັນແຫຼະ. ເອົາ ລອງເບິ່ງ. ໂອ້ ຕ້ອງດຶງກັບຕົວນີ້ອີກ. ເຮັດ ຈະບ້ານລະ ບ້ານ ອັນນີ້ບ້ານລະ. ເຮົາຊິເຫັນຢູ່ຕາມໃນເມືອງ ຫຼື ເຊໂນບໍ່ ແຖວບ້ານເບົາລີ ເຂົາເຈົ້າກໍຊິໄປຫາບເລາະຂາຍນະພີ່ນ້ອງ. ໄປຈາວ ຄືຊິໄປໄດ້ທາງພີ້ແຫຼະ ເບິ່ງຊົງ. ໂອ້ຍ ຫາຂາຍນີ້ມັນຕົກ ບໍ່ຕົກກໍເມືອຄືນ. ໂດຍ ເຮັດກໍຍາກພໍແຮງແລ້ວນະ ແລ້ວໄປຂາຍກໍອີກ ຍາກພໍແຮງ ເພື່ອຊິຂາຍໄດ້ບໍ່ງ່າຍອີກນະ ຄວາມໝາຍວ່າ. ຄັນວ່າເຂົາເອົາໝົດ ຕົບໝົດ ໂອ້ ສາທຸ ທຳມະດາ. ເອົາໝົດກໍບາງຄົນກໍຕໍ່ອີກເນາະ. ໂດຍ ເຂົາເຈົ້າໄປຂາຍຕໍ່ເດ້. ແຕ່ວ່າຊິຂາຍ ກະຂາຍໂລດນະ ຄັນເຂົາຕໍ່ເຂົາເອົາໝົດ. ກໍຕາມຢາມັນ. ໂດຍ ໂດຍ ໄປແລ້ວ. ໂດຍ ເຫິງບໍ່ລະ ເພື່ອເຈົ້າຊິເຮັດເປັນ ຈັກມື້ ແລກໆ ຮອດບໍ່ 10 ມື້? ສາມ ສາມມື້. ໂດຍ ເຮັດນີ້ ໂດຍ ແມ່ກໍທັກກັນ ຫົກມື້ມື້ນີ້ລະ ໄດ້ຈັກການ 130 ແລ້ວ. ບໍ່ ຄວາມໝາຍວ່ານ້ອງເພິ່ນຮຽນທຳອິດຫັ້ນນະ ຈັກມື້ຈັ່ງຊິເປັນຫັ້ນນະ. ນີ້ ໂດຍ ຜູ້ນີ້ນະ ມອມນີ້ ວັນເຈີ ໂອ້ຍ 10 ການມັນເມື່ອຍນະ ເຈັບມື ເຄີຍເຮັດແມ່ເອີຍ. ຮຽນນີ້ ແລ້ວແຫຼະ ແລ້ວລະ ເບິ່ງຫາ. ຍັກຕົວນີ້ໄວ້ນີ້ ແໜ້ນ ບໍ່ຫຼຸດເນາະ ບັດນີ້ເນາະ. ໂດຍ. ກວດ ກວດ. ໂອເຄ ແປນບາດນີ້ ແລ້ວກໍບໍ່ຫຼົ່ນພ້ອມເດ້ ບໍ່ມີຄຳວ່າຫຼົ່ນ ນີ້ ອີຫຼ້າ ນີ້ ຫຼາຍອົງປະກອບ ແຕ່ວ່າໂຕນີ້ເຮົາຕ້ອງຊື້ເນາະ ຢາງເຫຼືອງນີ້ເນາະແມ່ເນາະ ໂຕນີ້ຕ້ອງຊື້ບໍ່? ຊື້ເອົາ ຕ້ອງຊື້ເດ້ໂຕນີ້ ແຕ່ໂຕນີ້ເຮົາຫາເອງນີ້ ອັນນີ້ຫາເອງ ຕັດເອງ ບັດອຶດຍັງຊື້ໂຕນີ້ ອັນນີ້ກໍຊື້ອີກຄືກັນອີກ ອັນນີ້ກະ ໂດຍ. ຫາໄດ້ແຖວນີ້ເຖາະ ໂດຍ. ຊື້ແຕ່ນັ້ນ ຊື້ແຕ່ເຊືອກນະ ຫາເອງ ຊື້ບໍ່ໄດ້ເງິນ. ໄປ ໄດ້ແລ້ວ ໄປເອົາເຄື່ອງນຳອ້າຍ ລົດອ້າຍນີ້ ອ້າຍຊິໄປປະແລ້ວ ຢ້ານມັນຄ່ຳ ດຽວມື້ໜ້າຊິມາຢາມໃໝ່ ເອົາແນວກິນໃຫ້ກ່ອນ ຊິຂຶ້ນໄປພຸ້ນ ບ້ານດົງຕໍ່ ພີ່ນ້ອງ ດຽວມັນຊິຄ່ຳ ໂອ້ໂຫ ມາ ມາ ໄປ ໂອເຄ ເຈົ້າເອົາໄປອັນນີ້ ເອົານີ້ອອກ ແລ້ວຊິກວບໄວ້ ບໍ່ໄດ້ຊື້ຍົກແຜງມາ ແລ້ວແບ່ງກັນ ໃຫ້ນ້ອງເພິ່ນແຜງໜຶ່ງ ໄປເຮັດແນວໃດກິນລະ? ຂົ້ວເອົາ. ຂົ້ວ. ໂດຍ. ບໍ່ໄດ້ທອດບໍ່? ບໍ່ມີນ້ຳມັນ. ມັດຄືນໃຫ້ອ້າຍແດ່ບັດນີ້ ອ້າຍຈະມັນຂວ້ຳ ໄດ້ບໍ່? ຄ່ອຍໆເດີ ມັດຊ່ຳໃດຊ່ຳໜຶ່ງກໍໄດ້ດອກ ບໍ່ຕ້ອງມັດອັນນັ້ນກໍໄດ້ດອກ ບໍ່ມີນ້ຳມັນບໍ່? ໂດຍ. ໂອ້ຍເນາະ ກະບະ 30 ໜ່ວຍ ພີ່ນ້ອງ ບໍ່ໄດ້ຊື້ຍົກມາ ແບບນີ້ມັນຊິຖືກກວ່າ. ພໍວ່າສ່ຳນີ້ ຫາເບິ່ງກ່ອນເດີ ມັນຂວ້ຳບໍ່ລະ? ເອົາຊໍ່ໂຕນີ້ເຂົ້າ ໂອເຄ ມັດກັບໂຕນີ້ ວິດບໍ່? ວິດບໍ່? ໄດ້ລະ ຊື້ດີນ້ອງກັນ ມັນຊິຊື້ໃສ່ໆ ໂອເຄ ໄດ້ລະ ໄດ້ຢູ່ດອກ ໂອເຄ ເອົາ ອ້າຍເອົານີ້ໃຫ້ແຜງໜຶ່ງເດີ ແລ້ວກະອັນນີ້ເປັນຜ້າ ຜ້າຂົນໜູໃໝ່ ແລ້ວກະຂະໜົມເດີຫຼ້າເດີ ຂະໜົມກັບໝີ່ ເອົາໄປກິນ ໄປປະກ່ອນບັດນີ້ ເບິ່ງເດີ ຂໍໂທດເດີ ເອົາໄມ້ໃຫ້ອ້າຍກ່ອນ ໂອເຄ ໄປ ສະບາຍດີ ຢູ່ດີມີແຮງ ໂດຍ ດຽວອ້າຍມາຫາໃໝ່ ໂອເຄ ໄປ ໄປແບ່ງກັນ ໃຫ້ນ້ອງມາໂຈະມາກໍໄດ້ນາງ ເອົາໄຂ່ນີ້ລູກ ນີ້ໆ ນີ້ເຈົ້າຖືເອົາ ໂອເຄ ເອົາ ລະວັງແຕກເດີ ແຕກຮຽບຮ້ອຍເດ້ ນ້ອງສາວຄົນນີ້ ໂອເຄ ອັນນີ້ກໍເປັນວິຖີຊີວິດຂອງນ້ອງສຸກເພິ່ນກັບນ້ອງໆກັບແມ່ລາວ ພາກັນໃຊ້ຊີວິດຢູ່ນີ້ແຫຼະ ອາໄສເຮັດຄັນພອຍຂາຍເປັນຫຼັກນະ ຊ່ວງນີ້ກໍເພາະວ່າມີແຄມໃບຫຍ້າໃບຫຍັງກໍພາກັນເຮັດຂາຍ ສົ່ງຂາຍ ເລາະຂາຍ ກ້ານລະ 15 ບາດ ກ້ານລະ 20 ບາດ ແລ້ວແຕ່ສ່ຳຂາຍໄດ້ເນາະ. ເອົາ ຢູ່ດີມີແຮງ ບ່າວລີຂໍຕົວເດີນທາງກ່ອນ ຝາກຕິດຕາມເຄສນ້ອງເພິ່ນໃນຕອນຕໍ່ໄປ ກໍເປັນເຄສໜຶ່ງທີ່ກຳລັງໜ້າສົງສານວ່າຊັ້ນຊະ ທີ່ດິນເພິ່ນມີສ່ຳນີ້ແຫຼະ ແຕ່ວ່າເຮືອນຊານລາວກໍບ່າວຕຽງສ້ອມໃຫ້ ແຕ່ວ່າກໍມັນກໍຊິບໍ່ຖາວອນຫັ້ນແຫຼະ ມັນຊິບໍ່ໝັ້ນຄົງ ກຳລັງຊິລະດົມທຶນເຮັດເຮືອນໃຫ້ລາວ ສ່ຳມີ ຈັກຊິເຮັດໄດ້ສ່ຳໃດກໍຈັ່ງວ່າກັນ. ສະບາຍດີພີ່ນ້ອງ ບາຍບາຍ.